ຄ່ອຍໆ ຄ່ອຍໆ ບໍ່ຕ້ອງແລ່ນເນາະ ຖືວ່າຈະໄດ້ໝົດທຸກຄົນ. ຂຶ້ນມາລຽນເປັນແຖວ ລຽນເປັນແຖວເນາະ ມາເປັນລະບົບລະບຽບ ແລ້ວກໍກຽມຮັບຂອງຂວັນລາງວັນເລັກໆນ້ອຍໆ ຈາກທ່ານຜູ້ປະກອບການໂຮງຮຽນເຊັນອິນເຕີຂອງເຮົາເນາະ ເພື່ອເປັນການຊຸກຍູ້ນ້ຳຈິດນ້ຳໃຈທີ່ໄດ້ສະຫຼະເຫື່ອແຮງ ແລະ ສະຕິປັນຍາເຂົ້າໃນການຝຶກຊ້ອມມາເປັນເວລາດົນນານເນາະ. ເອົາ ຢືນເປັນແຖວ ຢືນເປັນແຖວ. ເອົາ ສາວຄູເຮົາມາຊ່ວຍເດີ ມາຊ່ວຍຈັດຄວາມເປັນລະບຽບໃຫ້ກັບນັກສະແດງຂອງເຮົາອີກໜ້ອຍໜຶ່ງເນາະ. ສະນັ້ນ ອະນຸບານຂຶ້ນມາທາງໜ້າ ຕໍ່ໄປ ປ.1 ປ.2 ປ.3 ປ.4 ມ.1 ມ.2 ມ.3 ມ.4 ມ.5 ແລ້ວກໍພາກຄ່ຳຕາມລຳດັບເນາະ. ຖືວ່ານັກສະແດງຂອງເຮົາຫຼາຍສົມຄວນ ມາລວມຕົວກັນຖືວ່າເຕັມເວທີເລີຍເນາະ. ຜູ້ໃຫຍ່ຫຍັບທາງຫຼັງໜ້ອຍໜຶ່ງເນາະ ພາກຄ່ຳ ລວມທັງພິທີກອນຊາຍຍິງຂອງເຮົາເນາະ. ເອົາ ຫຍັບຂຶ້ນຫຼັງໜ້ອຍໜຶ່ງລູກ. ໂອເຄ. ຫຍັບລົງຫຼັງອີກໜ້ອຍໜຶ່ງ ຫຍັບລົງຫຼັງອີກໜ້ອຍໜຶ່ງ. ຢືນເປັນແຖວລູກ ຢືນເປັນແຖວ ບໍ່ຕ້ອງແລ່ນໄປແລ່ນມາ. ເອົາ ຫຍັບລົງຄືນຫຼັງອີກໜ້ອຍໜຶ່ງເດີ ຫຍັບລົງຈຳກຳແພງເລີຍ. ຫຍັບລົງອີກ ຫຍັບລົງອີກ ຫຍັບລົງອີກ. ໂອເຄ ເພື່ອໃຫ້ມີຊ່ອງວ່າງທີ່ວ່າ ຜູ້ປະກອບການຂອງເຮົາເນາະ ກຳມະການທີ່ວ່າຈະມອບຊອງໃຫ້ຍ່າງໄປໄດ້ເນາະ. ເອົາ ຂໍເຊີນເລີຍເນາະ ທາງທ່ານສົມພິໄຊ ຮອງປະທານໂຮງຮຽນເຊັນອິນເຕີຂອງເຮົາເນາະ. ເອົາ ຂໍຮຽນເຊີນແຈກລາງວັນໃຫ້ກັບນ້ອງນ້ອຍນັກສະແດງຂອງເຮົາໃນຄ່ຳຄືນຂອງມື້ນີ້ເນາະ. ຖືວ່າເປັນຮອງປະທານໂຮງຮຽນທັງສອງທ່ານເນາະ. ເອົາ ຂໍຮຽນເຊີນ. ເອົາ ຮັບຂອງຂວັນນົບເດີເນາະ ນ້ອງນັກສະແດງຂອງເຮົາ ຂອບໃຈ. ແຕ່ວ່າທາງໂຮງຮຽນ ຄູອາຈານ ແລະ ຜູ້ປະກອບການ ກໍຂໍຂອບອົກຂອບໃຈມາຍັງຜູ້ປົກຄອງເນາະ ທີ່ໄດ້ສະຫຼະເວລາໃນການສົ່ງເສີມລູກຫຼານ ແລ້ວກໍຂໍອົກຂອບໃຈທັງນັກສະແດງໝົດທຸກຄົນເນາະ ທີ່ໄດ້ສະຫຼະເວລາ ແລ້ວກໍທຸ່ມເທເຫື່ອແຮງໃນການຝຶກຊ້ອມເນາະ ແລະ ສະແດງອອກໃນມື້ນີ້ໄດ້ເປັນຢ່າງດີ ແລະ ກໍເປັນຂະບວນຟົດຟື້ນເນາະ ໃນງານສະເຫຼີມສະຫຼອງບຸນປີໃໝ່ກຸດຈີນປະຈຳສົກຮຽນ 2024 2025-26 ເນາະ ຂອງໂຮງຮຽນເຊັນອິນເຕີຂອງພວກເຮົາ. ແລະ ຄູອາຈານພະນັກງານຂອງເຮົາເນາະ ບໍ່ຕ້ອງນ້ອຍໃຈ ມື້ອື່ນໃຫ້ໄປຮັບເອົາຢູ່ໂຮງຮຽນເນາະ. ສະນັ້ນແລ້ວ ວາລະຂອງເຮົາຖືວ່າມັນຈະຍາວໄປເນາະ. ສະນັ້ນແລ້ວ ໃຫ້ພະນັກງານຄູອາຈານຂອງເຮົາໄປຮັບຢູ່ໂຮງຮຽນມື້ອື່ນເນາະ. ສະນັ້ນແລ້ວ ນ້ອງນ້ອຍຜູ້ຂອງເຮົາກໍຄືກັນເນາະ ມື້ອື່ນແມ່ນເປີດການຮຽນການສອນຂຶ້ນໂຮງຮຽນເປັນປົກກະຕິເນາະ. ບໍ່ແມ່ນມາຟ້ອນມື້ນີ້ເມື່ອຍແລ້ວໄດ້ອັ່ງເປົາໄປແລ້ວຂາດໂຮງຮຽນບໍ່ໄດ້ເດ້ເນາະ. ສະນັ້ນແລ້ວ ມື້ອື່ນຂຶ້ນຫ້ອງປົກກະຕິເນາະ ເຮົາຈະໄດ້ເປີດການຮຽນການສອນເປັນປົກກະຕິ. ແລະ ອົດໃຈລໍອີກໜ້ອຍໜຶ່ງເນາະ. ສະນັ້ນແລ້ວ ທ້າຍລາຍການ ທ່ານຜູ້ປົກຄອງຜູ້ໃດເນາະ ທີ່ວ່າຈະໄດ້ຖ່າຍຮູບໄວ້ເປັນທີ່ລະລຶກກັບລູກກັບເຕົ້າ ກໍຂໍເຊີນໄດ້ເນາະ ທາງໜ້າເວທີ ເພາະວ່າພວກເຮົາຍັງມີເວລາຢູ່. ຜູ້ໃດໄດ້ອັງເປົາແລ້ວຈັບດີໆເດີ ບໍ່ຕ້ອງເຮັດເຮຍໄດ໋ ເຮັດເຮຍນີ້ບໍ່ໄດ້ຊື້ຂະໜົມແຫຼະ. ເອົາ ນັກສະແດງຂອງເຮົາດີໃຈບໍ່ ໄດ້ລາງວັນນະ? ດີໃຈກໍຍິ້ມແດ່. ໂອເຄ ທາງໜ້າໄດ້ໝົດທຸກຄົນແລ້ວບໍ່? ໄດ້ແລ້ວຍົກມືຂຶ້ນເດີ. ຂຶ້ນໄປເວທີແລ້ວບໍ່ໄດ້ລາງວັນນຳໝູ່ໃຫ້ເດ້ເນາະ. ເອົາ ຍາຍຄົບໝົດແລ້ວບໍ່? ຖ້າຄົບໝົດແລ້ວເນາະ ຕໍ່ໄປ ເອົາ ນ້ອງນັກສະແດງຂອງເຮົາ ທາງໜ້ານັ່ງລົງເນາະ ທາງໜ້ານັ່ງລົງ ເພື່ອຈະໄດ້ເກັບຮູບພາບງາມໆ ເປັນປະຫວັດສາດໄວ້ເປັນທີ່ລະລຶກເນາະ. ເອົາ ທາງໜ້ານັ່ງລົງ ແລ້ວກໍຍົກອັງເປົາຂຶ້ນງາມໆເນາະ. ເອົາ ໄດ້ແລ້ວເນາະ. ສະນັ້ນ ຕໍ່ໄປຂໍເຊີນທາງປະທານໂຮງຮຽນເຮົາ ແລ້ວກໍປະທານພິທີ ແຂກຜູ້ມີກຽດເນາະ ຂຶ້ນສູ່ໜ້າເວທີຂອງເຮົາ ເພື່ອຈະໄດ້ເກັບພາບລວມເນາະ. ເອົາ ຂໍຮຽນເຊີນ. ເອົາ ນັກສະແດງຂອງເຮົາພັກຜ່ອນເນາະ. ນັກສະແດງຂອງເຮົາຢູ່ບ່ອນເກົ່າກ່ອນ ຢູ່ບ່ອນເກົ່າກ່ອນເນາະ ຈະໄດ້ເກັບພາບລວມນຳປະທານພິທີຂອງເຮົາເນາະ. ເອົາ ນັ່ງ ຢືນຢູ່ບ່ອນເກົ່າກ່ອນ ຢືນຢູ່ບ່ອນເກົ່າກ່ອນ. ຄະນະປະທານເນາະ ຄູອາຈານ ແລ້ວກໍແຂກທີ່ມີກຽດຂອງເຮົາເນາະ ຂໍເຊີນທາງໜ້າເວທີເນາະ ເພື່ອຈະໄດ້ເກັບພາບໄວ້ເປັນທີ່ລະນຶກເນາະ ທີ່ວ່າໂຮງຮຽນຂອງພວກເຮົາໄດ້ຈັດງານສະເຫຼີມສະຫຼອງປີໃໝ່ກຸດຈີນປະຈຳປີ 2026 ຂຶ້ນໃນມື້ນີ້ຢ່າງເປັນຂະບວນຟົດຟື້ນເນາະ ແລະ ມີຄວາມໝາຍສຳຄັນເນາະ. ຂໍຮຽນເຊີນ ແລະ ບັນດາທ່ານຜູ້ປົກຄອງເນາະ ທີ່ວ່າຕ້ອງການຖ່າຍຮູບນຳລູກໄວ້ເປັນທີ່ລະລຶກກໍໄດ້ເນາະ ຢູ່ໜ້າເວທີ. ແລະ ທ້າຍນີ້ ຂ້າພະເຈົ້າໃນນາມ ຄະນະຮັບຜິດຊອບຈັດຕັ້ງພິທີຂໍອວຍພອນໃຫ້ບັນດາການນຳຂັ້ນແຂວງຂັ້ນເມືອງ ແຂກຜູ້ມີກຽດທຸກທ່ານ ຕະຫຼອດຮອດພໍ່ແມ່ຜູ້ປົກຄອງເນາະ ທ່ານຍິງທ່ານຊາຍ ແລະ ນ້ອງນ້ອຍນັກຮຽນ ໝົດທຸກຄົນຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ ແລະ ມີຄວາມຜາສຸກໃນສ່ວນຕົວ ແລະ ຄອບຄົວ, ມີຄວາມໂຊກດີ ແລະ ລ່ຳລວຍຕະຫຼອດປີຕະຫຼອດໄປເນາະ. ສະນັ້ນ ຂໍໃຫ້ບັນດາທ່ານກັບສູ່ຄອບຄົວດ້ວຍຄວາມປອດໄພ. ເອົາ ນ້ອງນ້ອຍນັກສະແດງ.